ານີ້ກະຊິໄດ້ບູຊານຳເນາະ ຕາມທີ່ວ່າເຮົາມີເນາະ. ໂອ້ ລຸງແດງກະບໍ່ຢູ່ແລ້ວເນາະ. ມີຫຼາຍເນາະ. ຂໍອະນຸຍາດເນາະ ຍາພໍ່ພະອິນທາ ຫຼືວ່າພະອິນພະພົມ ທີ່ວ່າມາ ລູກຫຼານມາເກັບພາບບັນຍາກາດໃຫ້ຊາວໂລກໄດ້ຮູ້ໄດ້ເຫັນເນາະ. ອັນນີ້ກະພໍ່ບ້ານເພິ່ນເລາະ ເພິ່ນກະຊິໂມ່ກິນ ໂມ່ນຳເນາະ ໂມ່ໃສ່ຫັ້ນລະ ບໍ່ແມ່ນກິນຖ່ານດອກ ໂມ່ໃສ່ຂັນຫັ້ນ. ຈັກໝື່ນໂມ່ໃຫ້ເພິ່ນ 50,000 ບໍ່ ເດ້. ສຽງລົມຢາກແຮງຈັກໜ້ອຍເນາະ ອັນນັ້ນຊິແມ່ນຮູເຈຍຂຶ້ນເນາະ. ອໍ ໂທ້ ຍາມນັ້ນຊິມີແຕ່ນ້ຳເດ້ ນ້ຳເດີນ ແຕ່ວ່າຍາມນີ້ນີ້ສະບາຍເຂົ້າເນາະ ແຕ່ວ່ານ້ຳຢູ່ໃນຖ້ຳເພິ່ນກໍມີ. ອັນນີ້ບໍລິເວນດ້ານນອກເນາະ ຜາຫ້ອມ ຜາກິ້ວ ຜາຫ້ອມເນາະ. ອັນນີ້ຄືຜາຫ້ອມ ເພິ່ນເອີ້ນຜາຫ້ອມເນາະ ອັນນີ້ເນາະ ຄືປ້າຍລະວັງການກໍ່ສ້າງເນາະ ການກໍ່ສ້າງ ແຕ່ວ່າໄລຍະເຮັດທາງເນາະ ທາງເຂົ້າມາ ທຸກຄົນ ໄລຍະທາງເຂົ້າມາ. ອັນນີ້ກໍຄືຜາຫ້ອມ ລະມື້ນີ້ຊິເຂົ້າໄປເບິ່ງເນາະ ຖ້ຳພະອິນເນາະ. ນີ້ກໍຄືຖ້ຳພະອິນ ເພິ່ນມີການພັດທະນາໃໝ່ຂຶ້ນໃໝ່ ປີ 2026 ນີ້ກໍຊິແຕກຕ່າງຫຍັງບໍ່ເນາະ. ເລີ່ມຈູດແລ້ວ ເຮົາຊິໄດ້ພາພີ່ພານ້ອງເຂົ້າໄປເບິ່ງທາງດ້ານໃນ ໄປເບິ່ງນຳກັນແບບຍາວໆເນາະ ວ່າຊິເປັນຈັ່ງໃດເນາະ. ຖ້ຳພະອິນນີ້ກໍ ຍາມນັ້ນກໍເຂົ້າບໍ່ໄດ້ ມີແຕ່ນ້ຳ ທ່ານຜູ້ຊົມເນາະ ທຸກຄົນ ຍາມນັ້ນເຂົ້າບໍ່ໄດ້ ແຕ່ວ່າເພິ່ນປັບປຸງໃໝ່ເນາະ. ແຕ່ວ່າເຮົາຊິພາພີ່ພານ້ອງເຂົ້າໄປເບິ່ງ. ອັນນີ້ກໍຄືຜາຫ້ອມ ເປີດຄລິບຢູ່ນີ້ ກໍຄືຜາຫ້ອມ. ມາມື້ນີ້ກໍກັບພໍ່ໃຫຍ່ບ້ານເພິ່ນເນາະ ທີ່ວ່ານຳໜ້າພາທາງມື້ນີ້. ສະບາຍດີ ເຂົ້າໄປຖ້ຳແລ້ວມື້ນີ້ເດ້ ຖ້ຳພະອິນ ເຂົ້າໄປເບິ່ງເນາະ. ນີ້ ແບັດເຕີຣີໝົດບໍ່? ເປັນຈັ່ງໃດ? ບໍ່ ກ້ອງເພິ່ນແບັດເຕີຣີມີບັນຫານະ. ສູ້ຂະໜາດໃດເພິ່ນ ເບິ່ງ. ໂອ້ ສູ້ຂະໜາດວ່າກ້ອງ. ຈົນໝົດ ໄຟແບັດເຕີຣີ. ໂອ້ ແບັດເຕີຣີຈົນນັອກເລີຍ. ບໍ່ໄດ້ກວດກາເບິ່ງ ມີແຕ່ຖ່າຍໄປເລີຍ. ຂະໜາດ ຂະໜາດ ຖ້ຳພະອິນນີ້ຖືວ່າຄັກຢູ່ ເພິ່ນອັນນັ້ນເນາະ ເຫັນເພິ່ນພັດທະນາໃໝ່ນີ້ເນາະ. ໄປ ເຂົ້າໄປຕິດຕາມຊົມເບິ່ງພ້ອມໆກັນພີ່ນ້ອງ ເຂົ້າໄປນະ ໄປແບບຍາວໆ. ແຂກຫຼາຍບໍ່ມື້ນີ້ເນາະ? ໂອ້ ແຂກຫຼາຍບໍ່ມື້ນີ້ເນາະ? ຊິໄດ້ຂຶ້ນຖ້ຳ. ລົດນັກທ່ອງທ່ຽວໄດ໋ນີ້ ປ້າຍທຸລະກິດນີ້ ມີແຂກຂຶ້ນໄດ໋ນີ້ ຖ້ຳນີ້ ມີແຂກຂຶ້ນແລ້ວນີ້. ເຮົາຂຶ້ນນຳຫຼັງ ຂຶ້ນເທິງພຸ້ນແຫຼະ ຮູນ້ອຍໆເທິງພຸ້ນແຫຼະ. ອັນ ເພິ່ນເມືອແລ້ວບໍ່? ລຸງແດງເມືອແລ້ວ. ມາສອງຄົນເນາະ. ໂອ້ ຂຶ້ນຖ້ຳຄ່ຳ ຊິຂຶ້ນນຳຫຼັງເນາະ ນັກທ່ອງທ່ຽວເພິ່ນມາເນາະ. ຊິໃຫ້ເພິ່ນເບິ່ງ ອັນນີ້ກໍຄືພະອິນເນາະ ອັນນີ້ແຫຼະກໍຄືພະອິນເນາະ. ອະນຸຍາດຖ່າຍພາບໜ່ອຍເດີ. ເມື່ອຍເຕີບເນາະທຸກຄົນ ໂຕຊິຮອດຮູຖ້ຳພະອິນນີ້ກໍຫຼາຍຂັ້ນເຕີບກໍໄດ້ ຖ້ຳແລ້ວໄດ້ບາດນີ້ ເຢັນເດ້ ເຂົ້າມາໃນ. ບອກໃຫ້ເນາະ. ລົງໄປຖ້ຳບາດນີ້ເນາະ ເຢັນເນາະ ຂຶ້ນມານີ້ເນາະ ເຢັນຫຼາຍ ບັນຍາກາດເຢັນພຸ້ນ. ແຕ່ວ່າເຮົາເຂົ້າບໍ່ໄດ້ແລ້ວ ເຫັນເພິ່ນ ເຈົ້າພາບເພິ່ນບໍ່ຢູ່ລະ ມັນມືດ ເຮົາບໍ່ໄດ້ເອົາໄຟແບັດເຕີຣີລົງມາ. ໂອ້ ຢູ່ລຸ່ມພຸ້ນເດ້ ມີຮູນ້ຳເຢັນລົງໄປລຸ່ມພຸ້ນ ບໍ່ມີແຫ້ງ. ໂອ້ຍ ຂໍໂທດຂໍອະໄພເນາະ ຊິໄດ້ບໍ່ມີໄຟແລ້ວ ຊິໄດ້ໂຈະຊ່ຳນີ້ ເພາະວ່າໄຟກ້ອງນີ້ເຂົ້າໄປແລ້ວມັນຊິໝົດແບັດເຕີຣີ ເພາະວ່າມັນມືດເດ້ ພຸ້ນ ເຫັນບໍ່ ຮູ ເພາະວ່າມື້ນີ້ເຮົາມາຄ່ຳ. ນ້ຳແມ່ນບໍ່? ເບິ່ງ ຊິຊູມພາບໃຫ້ເບິ່ງເນາະ ນີ້ ນີ້ນ້ຳລະຫະ ບໍ່ໄດ້ກຽມອຸປະກອນມາ. ມາແຕ່ເຊົ້າພຸ້ນໄດ໋ ທ່ານຜູ້ຊົມເອີຍ ນ້ຳ 8 ໂມງ 9 ໂມງພຸ້ນໄດ໋ ອອກຈາກເຮືອນໄດ໋. ຖ້ຳພະຍາອິນຢູ່ແຂວງຄຳມ່ວນເນາະ. ເຮົາຊິໄດ້ໂຈະໄວ້ສ່ຳນີ້ ແລ້ວເຮົາຊິໄປເກັບພາບອື່ນໃຫ້ເບິ່ງ ເພາະວ່າເຂົ້າເຮົາບໍ່ມີໄຟ ເຂົ້າບໍ່ໄດ້ ມັນກໍຄ່ຳແລ້ວເນາະ. ອັນນີ້ຄືຖ້ຳພະອິນ. ແລ້ວວ່າພະຍາອິນນີ້ກໍໄດ້ລູກຫຼານບໍ່ໄດ້ມາກາບມາໄຫວ້ ເຂົ້າໄປບໍ່ໄດ້ ບໍ່ເຫັນຮຸ່ງ. ອັນເຮົາບໍ່ໄດ້ເອົາໄຟແບັດເຕີຣີມາ ລະມັນກໍຊິໄດ້ບໍ່ໄດ້ເຂົ້າ. ຖ້າວ່າໄຟກ້ອງ ຫຼືວ່າໂທລະສັບນີ້ ສາມາດເຂົ້າໄປ ມັນຊິໝົດໄດ້ ມັນຊິຫຼົງທາງອອກ ເພາະວ່າມັນມີຮູນ້ຳ ບໍ່ຄ່ອຍ ບ່າວແປງຊູມໃຫ້ເບິ່ງຫັ້ນລະ ຫຼືວ່າບ່ອນເຂົ້າໄປທາງນີ້ກໍມີພະມີຫຍັງ. ຖ້າວ່າລຸງອັນນັ້ນຢູ່ ລະແມ່ນໃຫ້ເພິ່ນພາເຂົ້າ ລະເອົາໂຮມແບັດເຕີຣີຫັ້ນ ແລ້ວກໍບູຊາໃຫ້ເພິ່ນ ໃຫ້ພາເຂົ້າ. ອັນນີ້ມັນຄ່ຳແລ້ວເນາະ ຂໍໂທດຂໍອະໄພເນາະທ່ານຜູ້ຊົມ. ຖ້ຳພະຍາອິນເນາະ ຢູ່ແວະຜາຮອມ ຫຼືແຂວງຄຳມ່ວນເນາະ ເພິ່ນກໍມີການພັດທະນາໃໝ່ ແລ້ວເຮົາຊິໄດ້ກັບລົງໄປໃຕ້ພຸ້ນເນາະ. ເອົາ ໃນນັ້ນລະມັນມືດ ເຂົ້າບໍ່ໄດ້ແລ້ວທ່ານຜູ້ຊົມເນາະ. ມື້ໜ້າມື້ໃນບໍ່ໄດ້ເອົາມາ ເພາະວ່າເຮົາມາແຕ່ເຊົ້າຢູ່ ມັນຄ່ຳເນາະ. ໂຕນີ້ລະບ່ອນແມ່ນຫຍັງບິນອອກມາກີ້ນີ້ຫັ້ນ ໂຕບັກໃຫຍ່ໜຶ່ງເນາະ ບິນປຶດອອກມາຈາກໃນຮູ. ໂຕນີ້ກໍມີໃນຖ້ຳລົງລຸ່ມ ແຕ່ວ່າຂ້ອຍບໍ່ໄດ້ຖາມມັນວ່າເຂົ້າໄດ້ບໍ່ໂຕນີ້ ຫຼືບໍ່ໄດ້ເນາະ. ອັນນີ້ກະບໍ່ທັນໄດ້ລອງເຂົ້າຈັກເທື່ອເນາະ. ມາຖ້ຳນີ້ລະບໍ່ໄດ້ເສຍປີເນາະ ມີແຕ່ເຮົາໄປຜູກແຂນ ຖ້າວ່າລຸງອັນນັ້ນຢູ່ ຜູກແຂນ ແລ້ວກະໂມ່ບູຊານຳເພິ່ນ ນຳພະອິນຫັ້ນ ແລ້ວແຕ່ສັດທາຊິໃຊ້ເນາະ ເງິນຄຳຫັ້ນນະ ໃຊ້ນຳຫັ້ນລະ ໃຊ້ນຳບ່ອນດອກໄມ້ ບ່ອນພໍ່ບ້ານພໍ່ເລາະຂຶ້ນໄປຫັ້ນລະ. ນີ້ຂໍອະນຸຍາດເນາະ ຍາພໍ່ພະອິນທ່າ ຫຼືວ່າພະອິນພະພົມ ທີ່ວ່າມາ ລູກຫຼານມາເກັບພາບບັນຍາກາດໃຫ້ຊາວໂລກໄດ້ຮູ້ໄດ້ເຫັນເນາະ. ອັນນີ້ກໍພໍ່ບ້ານເພິ່ນເລາະ ເພິ່ນກໍຊິໂມ່ກິນ ໂມ່ນຳເນາະ ໂມ່ໃສ່ຫັ້ນລະ ບໍ່ແມ່ນກິນທານດອກ ໂມ່ໃສ່ຂັນຫັ້ນ. ຈັກໝື່ນໂມ່ໃຫ້ເພິ່ນ 50,000 ບໍ່ ເດ້ ເພິ່ນຊິເຂົ້າໄປໂມ່ ມາ ໃຫ້ມີໂຊກມີໄຊໃນປີໃໝ່ນີ້ ໃຫ້ໄປຄຸ້ມໄປຄອງ ໄປຄຸ້ມໄປຄອງ ບໍ່ໃຫ້ພົບອັນຕະລາຍໃຫ້ເດີ. ໂອ້ ມານີ້ກໍຊິໄດ້ບູຊານຳເນາະ ຕາມທີ່ວ່າເຮົາມີເນາະ. ທາງພໍ່ລຸງແດງກໍບໍ່ຢູ່ແລ້ວເນາະ ມັນເມືອ ມັນໄປແລ້ວ. ແຕ່ກໍບໍ່ມີຫຼາຍເນາະ. ຊິມານີ້ແຫຼະ ຂໍໂຊກຂໍໄຊແດ່ ພໍໄດ້ຫຼິ້ນປີໃໝ່ເດີ ປູ່. ໂອເຄເນາະ ໂອເຄ ການເດີນທາງກໍໃຫ້ປອດໄພ. ໂອເຄ ເອົາລະ ຮອດເຮືອນເຖິງຊານ. ມາມື້ນີ້ກະມາບູຊານຳປູ່ພະອິນທາ ປູ່ພະອິນເນາະ ຜູ້ລະ 5,000 5,000 ກີບ ກໍຄື 50,000 ເນາະ. ແຕ່ວ່າມັນກະຖືວ່າໃຫ້ໂຊກໃຫ້ໄຊປີໃໝ່ ເພິ່ນວ່າ ມັນ ພໍ່ລຸງແດງກໍເມືອແລ້ວເນາະ. ອັນນີ້ກໍຄືບ່ອນຖ້ຳພະອິນຢູ່ແຂວງຄຳມ່ວນ ແປະພະຫອມ ພີ່ນ້ອງເນາະ. ພໍ່ບ້ານພໍ່ເລາະກໍຄືກັນ ໃຫ້ໄປນຳກັນຕະຫຼອດເລີຍ ຖືວ່າຊ່ອງໃຫ້ຜ່ານໃຫ້ໄວ ມີຄົນຢາກເບິ່ງຢາກດູເດີປູ່ເດີ. ນີ້ປູ່ກໍໄດ້ ສະບາຍດີ. ນີ້ປູ່ ໄປເນາະ ສະບາຍດີ. ແລ້ວລະ ສຳເລັດແລ້ວເນາະ ສຳເລັດແລ້ວບັດນີ້ເນາະ ກັບບ້ານແລ້ວບັດນີ້ເນາະ. ລຸງແດງບໍ່ຢູ່ຊ້ຳເນາະ ລຸງແດງບໍ່ຢູ່ຊ້ຳຫວາ. ຄລິບນີ້ກໍເມືອແລ້ວ ເຮົາກໍໄດ້ກັບບ້ານເນາະ ກັບບ້ານເດ້. ຄລິບນີ້ກໍ ວິດີໂອນີ້ກໍຊິໄດ້ຂໍລ່ຳລາພາຈາກນະທຸກຄົນເດ້. ຄລິບໜ້າຄລິບໃນພົບພໍ້ກັນໃໝ່ ມານີ້ກະມາຫາຖ້ຳພະອິນນີ້ແຫຼະ ພາພີ່ພານ້ອງມາເບິ່ງເນາະ ຄອຍເບິ່ງ. ມາກະບໍ່ຫຼວງບໍ່ຫຼາຍແຫຼະ ພົບຕ່າງປະເທດສອງຄົນ ແລ້ວກະທາງເຮົາກະມາສອງຄົນກັບພໍ່ບ້ານນີ້ເນາະ ຂາຄູ່ຄຽງກັນໄປກັນມາເນາະ. ມາມື້ນີ້ກໍໄດ້ບໍ່ມີຫຍັງຫຼາຍເນາະ ມາບູຊົມກະລະບູຊາເນາະ ສົງການໃຫ້ຢູ່ດີມີແຮງ ມາບູຊາເພິ່ນ. ປີກາຍນີ້ກໍຫາມາ ປີນີ້ແລ້ວກໍຫາມາ. ເອົາ ຄລິບນີ້ໄປກ່ອນເດີ ໝົດສູ່ຜູ້ສູ່ຄົນ ເຮົາໄປກ່ອນ. ສາທຸ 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 ສາທຸ. ນັ້ນລະ ເອົາໄວ້ຢູ່ນຳບ້ານນີ້ເດີ. ນັ້ນລະ ລູກຫຼານກໍໄດ້.